ການສົ່ງເສີມການຜະລິດກະສິກຳເປັນສິນຄ້າ. ເມືອງວຽງພູຄາ ແຂວງຫຼວງນ້ຳທາ ເປັນເມືອງໜຶ່ງທີ່ພົ້ນເດັ່ນໃນການຜະລິດກະສິກຳ, ປູກຝັງ ແລະ ລ້ຽງສັດ, ຊຶ່ງປະກອບມີ 46 ບ້ານ, ມີເຈັດກຸ່ມບ້ານ, ມີພົນລະເມືອງທັງໝົດ 27,000 ກວ່າຄົນ. ປະຊາຊົນຍຶດຖືອາຊີບຫຼັກແມ່ນການຜະລິດເຂົ້າ ໃນເນື້ອທີ່ປູກເຂົ້າທັງໝົດ 1,800 ກວ່າເຮັກຕາ, ເຂົ້າເນື້ອສູງ 1,200 ກວ່າເຮັກຕາ, ຜົນຜະລິດເຂົ້າທັງໝົດ 10,800 ກວ່າໂຕນ. ຄິດສະເລ່ຍໃສ່ຫົວຄົນແມ່ນກຸ້ມກິນ, ມີສ່ວນແຮ່ໄວ້ ແລະ ຂາຍເປັນສິນຄ້າຈຳນວນໜຶ່ງ. ນອກຈາກການປູກເຂົ້າແລ້ວ, ປະຊາຊົນຍັງໄດ້ປູກຢາງພາລາ, ພືດຜັກຕ່າງໆ, ໄມ້ໃຫ້ໝາກ ແລະ ໄມ້ອຸດສາຫະກຳເປັນສິນຄ້າ ເຊັ່ນ ການປູກໝາກໂມ, ສາລີ, ກາເຟ, ສະໜອງໃຫ້ຜູ້ບໍລິໂພກພາຍໃນເມືອງ ແລະ ສົ່ງອອກໄປຍັງສາທາລະນະລັດປະຊາຊົນຈີນ. ເມືອງວຽງພູຄາເຮົານີ້ ປະກອບມີ 46 ໝູ່ບ້ານ, ມີເຈັດກຸ່ມບ້ານ, ມີພົນລະເມືອງ 27,000 ກວ່າຄົນເນາະ. ໃນນັ້ນປະຊາຊົນຍຶດຖືອາຊີບຫຼັກນີ້ແມ່ນການຜະລິດເຂົ້າ. ໃນເນື້ອທີ່ປູກເຂົ້າທົ່ວເມືອງປັດຈຸບັນນີ້ມີ 1,825 ເຮັກຕາ. ແລ້ວກໍເຂົ້າເນີນສູງ 1,200, ຜົນຜະລິດເຂົ້າລວມທັງໝົດນີ້ແມ່ນ 10,800 ກວ່າໂຕນ. ຄິດສະເລ່ຍໃສ່ຫົວຄົນທົ່ວເມືອງວຽງພູຄາແມ່ນໃນອັດຕາ 399 ກິໂລເຂົ້າເປືອກຕໍ່ຄົນຕໍ່ປີ. ສະແດງວ່າກຸ້ມກິນ ແລ້ວກໍມີອີກສ່ວນໜຶ່ງເປັນສ່ວນແຮ່ໄວ້ ກາຍເປັນສິນຄ້າ. ນອກຈາກຜະລິດເຂົ້າແລ້ວ ປະຊາຊົນຍັງຍຶດຖືໃນການປູກພືດເປັນສິນຄ້າ ເຊັ່ນ ໝາກໂມ. ສະເພາະໝາກໂມປີນີ້ແມ່ນເນື້ອທີ່ທັງໝົດ 353 ເຮັກຕາ. ປັດຈຸບັນນີ້ພວມຊະລໍໃນການສົ່ງອອກສປ ຈີນ ໃນຄາດຄະເນວ່າຈະແລ້ວຢູ່ພາຍໃນບຸນສົງການທີ່ມານີ້ເນາະ. ຊຶ່ງທັງໝົດແມ່ນສົ່ງອອກ ສປ ຈີນ 100%. ນອກຈາກນັ້ນຍັງປູກໝາກຖົ່ວເບີ. ໝາກຖົ່ວເບີປີນີ້ແມ່ນມີພຽງແຕ່ໄດ້ 15 ເຮັກຕາເນາະ. ໃນຜົນຜະລິດທັງໝົດກໍ 300 ກວ່າໂຕນເນາະ. ຄິດສະເລ່ຍລາຍໄດ້ຂອງປະຊາຊົນດັ່ງກ່າວກໍ 800 ກວ່າລ້ານເນາະ ໃນຈຳນວນ 15 ເຮັກຕາຫັ້ນ. ນອກຈາກປູກພືດຫຼັກສົ່ງໃຫ້ ສປ ຈີນ ແລ້ວ, ໃນນັ້ນຍັງມີສາລີ, ໝາກເດືອຍ ແລ້ວກໍໝາກນ້ຳມັນ ແລ້ວກໍເປັນພືດລົ້ມລຸກຊະນິດອື່ນ. ນອກຈາກພືດທີ່ວ່າເຮົາໄດ້ສົ່ງເສີມມານີ້ ຍັງມີເຄື່ອງປ່າຂອງດົງທີ່ວ່າເປັນທ່າແຮງຢູ່ພາຍໃນເມືອງເຮົານີ້. ຕົ້ນຕໍແມ່ນຂີ້ຊີ, ໝາກຕາວ ແລ້ວກໍເປືອກເມືອກ. ສະເພາະໝາກຕາວນີ້ສົ່ງໄປໄທ 100% ເນາະ. ສົບປີກາຍນີ້ເຮົາໄດ້ 300 ກວ່າໂຕນ ແລ້ວປີນີ້ທາງບໍລິສັດຍັງເກັບກູ້ຍັງບໍ່ທັນແລ້ວເນາະ, ຕຽມຈະສົ່ງອອກໄທທັງໝົດຫັ້ນ. ທຳອິດກໍແມ່ນຈີນເນາະ, ຈີນເຂົ້າມາປູກກ່ອນ ແລ້ວບັດນີ້ເຂົາເຈົ້າລະບໍ່ມີທະບຽນມີຫຍັງຫັ້ນແຫຼະ ລະບໍ່ສາມາດລົງທຶນໄດ້ເນາະ, ບໍ່ສາມາດອອກທະບຽນສົ່ງອອກຫັ້ນນະ. ຂ້າພະເຈົ້າລະແມ່ນເປັນບໍລິສັດ ທຳອິດກໍບໍ່ເປີດເປັນບໍລິສັດເທື່ອເນາະ. ຫຼັງຈາກນັ້ນເບິ່ງຄວາມເປັນໄປໄດ້ຫັ້ນນະ ແລ້ວກໍຕາງໜ້າໃຫ້ຈີນແດ່ ແລ້ວບັດນີ້ເຮົາກໍມີທຶນເນາະ, ມີທຶນ ແລ້ວລົງທຶນເອງບັດນີ້ນະ, ລົງທຶນເອງ ແລ້ວກໍຈ້າງວິຊາການມາແຕ່ຈີນຫັ້ນ. ການລົງທຶນນີ້ກໍແມ່ນເຮົາເຊົ່າພື້ນທີ່ເນາະ, ເຮົາມາເຊົ່າພື້ນທີ່ນຳເຈົ້າຂອງນາ ເຈົ້າຂອງດິນ ປະຊາຊົນຫັ້ນແຫຼະ. ປະຊາຊົນມີແຕ່ວ່າມາຈ້າງ ເອົາແຕ່ຄ່າເຊົ່າເນາະ, ເອົາແຕ່ຄ່າເຊົ່າ ແລ້ວກໍຈາກນັ້ນກໍແມ່ນໄດ້ມາຈ້າງເປັນເບ້ຍມື້ແຮງງານຫັ້ນ. ເລີ່ມກະກຽມດິນນີ້ກໍໄລ່ກໍເປັນ 5 ເດືອນເນາະ, ແຕ່ວ່າລົງມືປູກຫັ້ນນະ 3 ເດືອນ 90 ວັນ, 87 ເຖິງ 90 ວັນນີ້ກໍໄດ້ເກັບກ່ຽວແລ້ວ. ຕົວຂໍ້ສະດວກນີ້ກໍຄືຢູ່ເມືອງເຮົາວ່າຊັ້ນຊະ ໄດ້ປູກຫຼາຍປີແລ້ວ ແລ້ວກໍມັນມີແບບ ປະຊາຊົນກໍສ່ວນຫຼາຍເຂົາເຈົ້າກໍບໍ່ມີວຽກເຮັດ ບໍ່ມີໂຄງການໃຫຍ່ຫັ້ນນະເນາະ, ແລ້ວເລື່ອງແຮງງານນີ້ກໍສະດວກ. ປີຕໍ່ໄປນີ້ກໍຊິຂະຫຍາຍຕື່ມ, ແຕ່ວ່າຄືປີກາຍນີ້ເນາະ ຄືຜ່ານມານີ້ກໍເນື້ອທີ່ນີ້ກໍຫຼາຍຢູ່ແລ້ວ, ເພາະວ່າປູກແລ້ວມັນບໍ່ມີໂຄວິດເຂົ້ານະ, ມັນກໍເພີ່ມຂຶ້ນແຕ່ລະປີ ແຕ່ລະປີ. ບຸກເບີກເປັນດິນສວນບໍ່ຊີ້ນະເນາະ ຫຼືວ່າຢູ່ບ່ອນໄກນີ້ມັນບໍ່ມີເສັ້ນທາງນີ້ ບໍລິສັດກໍສ້ອມແປງທາງເຂົ້າໄປ. ແລ້ວກໍແຫຼ່ງນ້ຳຫັ້ນມັນຢູ່ໄກ ເຮົາກໍສາມາດວາງທໍ່ວາງຫຍັງເນາະ ລົງທຶນເພີ່ມ. ແລ້ວກໍມີແຕ່ວ່າຄ່າເຊົ່າຄ່າຫຍັງຫັ້ນນະ ແລ້ວແມ່ນລົມນຳເຈົ້າຂອງດິນຫັ້ນ ແລ້ວເຂົາເຈົ້າຫຼຸດຕົວນັ້ນຫັ້ນ ແລ້ວກໍແປງເສັ້ນທາງບໍ່ ມີຫຍັງຫຍຸ້ງຍາກຫຼາຍອັນນັ້ນນະ. ແລ້ວກໍບັດນີ້ຫຼັງຈາກໂຄວິດເຂົ້າຫັ້ນນະ ຫຼຸບທຶນມະຫາສານ ແລ້ວທຶນຍັງໝົດ ແລ້ວບັດນີ້ນ້ອຍ ຫຼຸດລົງ ຫຼຸດລົງ ແລ້ວກະຫຼັງຈາກນັ້ນກະໄດ້ກຳໄລ ມີກຳໄລຕໍ່ຍອດ ແລ້ວດຽວນີ້ກະເພີ່ມຂຶ້ນ ຄືປີກາຍນີ້ 100 ປາຍເຮັກຕາ ສະເພາະຢູ່ເມືອງວຽງພູຄາເນາະ. ແລ້ວປີນີ້ເພີ່ມຂຶ້ນເປັນ 300 ປາຍ ແລ້ວປີໜ້າອີກ ປີນີ້ໄດ້ກຳໄລດີແລ້ວ ແຕ່ວ່າດຽວນີ້ຫາກະເລີ່ມເກັບກູ້ ມື້ນີ້ແມ່ນມື້ທຳອິດເນາະ. ຫຼັງຈາກເກັບກູ້ ມາໄລ່ເບິ່ງເງິນເພີ່ມແລ້ວ ຍອດເງິນເພີ່ມແລ້ວ ເຮົາກໍຂະຫຍາຍຕື່ມ ແຕ່ມີແຜນຈະຂະຫຍາຍຕື່ມເນາະ. ນອກຈາກວຽກງານປູກຝັງແລ້ວ, ວຽກງານພົ້ນເດັ່ນ ແລະ ສ້າງລາຍຮັບໃຫ້ປະຊາຊົນ ກໍຄືການລ້ຽງສັດເປັນສິນຄ້າ. ປັດຈຸບັນໄດ້ສ້າງຕັ້ງກຸ່ມລ້ຽງງົວຂະໜາດນ້ອຍຈຳນວນ 30 ກຸ່ມ, ກຸ່ມລ້ຽງໝູ, ກຸ່ມລ້ຽງແບ້ ແລະ ກຸ່ມລ້ຽງສັດປີກ ເພື່ອສົ່ງອອກໄປສາທາລະນະລັດປະຊາຊົນຈີນ. ວຽກງານລ້ຽງສັດເຮົາກໍໄດ້ຮັບສະໜັບສະໜູນທຶນຈາກບັນດາໂຄງການ ແລະກໍຈາກບັນດາຜູ້ປະກອບການທີ່ວ່າສ້າງຕັ້ງຟາມເອງ. ປັດຈຸບັນເຮົາໄດ້ສ້າງຕັ້ງຟາມລ້ຽງງົວຂະໜາດນ້ອຍເນາະ ຈຳນວນ 30 ກຸ່ມເນາະ ເປັນກຸ່ມເນາະ ບໍ່ແມ່ນຟາມເນາະ ເພື່ອຈະເປັນໜໍ່ແໜ່ງໃນການສົ່ງອອກໄປສູ່ ສປ ຈີນຫັ້ນ. ແລ້ວກໍມີກຸ່ມລ້ຽງໝູສອງກຸ່ມ, ກຸ່ມລ້ຽງແບ້ຫ້າກຸ່ມ, ແລ້ວກໍລ້ຽງສັດປີກສອງກຸ່ມ ຖືວ່າເປັນທຶນຂອງເອກະຊົນເນາະ. ປັດຈຸບັນກໍຍັງດຳເນີນການຢູ່ສອງຈຸດ ບ້ານພູເລັດ ແລະ ບ້ານນ້ຳເສືອ ຂຶ້ນກັບເມືອງເຮົານີ້. ອັນນີ້ແມ່ນພວກເຮົາໄດ້ຮ່ວມຈັດຕັ້ງປະຕິບັດໃນການປູກ ການລ້ຽງເນາະ. ນອກຈາກການປູກການລ້ຽງ ແລະ ເຄື່ອງປ່າຂອງດົງເຮົານີ້ ເພື່ອສ້າງເປັນຖານລາຍຮັບໃຫ້ແກ່ປະຊາຊົນຫັ້ນ ພວກເຮົາຮ່ວມຈັດຕັ້ງປະຕິບັດກຸ່ມຫັດຖະກຳທີ່ວ່າເຮົາຈະຜະລິດດອກແຄ ກາຍເປັນລະບົບຟອຍເນາະ ຍັງກວາດນີ້ຫັ້ນນະ ເພື່ອໃຫ້ປະຊາຊົນມີລາຍໄດ້ຂຶ້ນຕື່ມເນາະ. ເພາະວ່າລາຍໄດ້ຂອງປະຊາຊົນສ່ວນຫຼາຍມັນກໍຈະໄປຕາມລະດູການເນາະ. ການລ້ຽງປາຜ່ານມາເນາະ ຖືວ່າບວກລົບຄູນຫານເນາະ ຖືວ່າເອົາເປັນກຳໄລສຸດທິນີ້ ຂ້າພະເຈົ້າກໍຖືວ່າມາໄດ້ລ້ຽງເບິ່ງເນາະ ການລ້ຽງປານີ້ກໍມີລາຍຮັບດີຢູ່ເນາະ ແຕ່ວ່າສົມມຸດຂ້າພະເຈົ້າລ້ຽງ ສົມມຸດວ່າ 50 ພັນໂຕເນາະ ມາລ້ຽງເປັນ ໃນຊຸດໜຶ່ງກໍໄດ້ປະມານ 10 ປາຍໂຕນ ໂຕນນີ້ກໍແມ່ນ ຮັດນີ້ກໍຖືວ່າ ລວມທັງໝົດກໍໄດ້ປະມານ 800 ເນາະ 800 ປາຍລ້ານນີ້ເນາະ ກໍຖືວ່າຫັກກໍຖືເນາະ ປະມານ 100 ປາຍລ້ານນີ້ເນາະ ຖືເປັນກຳໄລສົດເນາະ ເປັນກຳໄລສຸດທິນະ. ແຕ່ວ່າອັນນັ້ນເນາະ ແຕ່ວ່າການລ້ຽງກໍໃຊ້ເວລາຢູ່ປະມານ 5 ເດືອນ 6 ເດືອນ ຕໍ່ງວດໜຶ່ງ. ຊຸມື້ນີ້ເອົາໄປສົ່ງເນາະ ແຕ່ວ່າອີງໃສ່ສະພາບຄວາມເປັນຈິງຫັ້ນເນາະ ການຖີບຕົວຂຶ້ນຂອງຕະຫຼາດເນາະ ຖືວ່າຜັນຜວນລາຄານີ້ກໍ ຂ້າພະເຈົ້າໄດ້ໄປສົ່ງທຸກມື້ນີ້ແມ່ນ 36 ພັນຕໍ່ກິໂລໜຶ່ງເນາະ. ວ່າການລົງທຶນກໍຖືວ່າປານີ້ກໍຖືວ່າຫຼາຍເຕີບເນາະ ລົງທຶນຖືວ່າ 50 ພັນໂຕນີ້ກໍ ແນວພັນນີ້ກໍປະມານ 20 ປາຍລ້ານ ແລ້ວມາລ້ຽງຫົວອາຫານນີ້ກໍໜອງໜຶ່ງເຮົາຊິໃຊ້ຢູ່ປະມານ 3 ໂຕນ ຫຼື 4 ໂຕນເນາະ ໂຕນໜຶ່ງກໍລ້ຽງຢູ່ປະມານ 15 ລ້ານ ແລ້ວຂາຍປານີ້ອອກຊຸດໜຶ່ງນີ້ຜ່ານມານີ້ ກໍປະມານ 10 ໂຕນ ຫຼື 10 ປາຍໂຕນຕໍ່ງວດໜຶ່ງ ເພາະມີລາຍຮັບເພີ່ມດີເນື່ອງຈາກຄອບຄົວຂ້າພະເຈົ້າ. ນອກຈາກລ້ຽງປາແລ້ວ ຂ້າພະເຈົ້າກໍວ່າຕາມແຜນກໍຈະວ່າ ແຜນຕໍ່ໜ້າຄິດວ່າຊິ ຄັນມີຄວາມພ້ອມຈຶ່ງຊື້ເຂົ້າມາອີກ ລ້ຽງເປັນງົວຂຸນບໍ່ເນາະ. ຊຸມື້ນີ້ຂ້າພະເຈົ້າກໍເລັງໃສ່ນີ້ ລ້ຽງປາແລ້ວກໍແບ້ເນາະ ແລ້ວກໍໄກ່ ຕາມແຜນ. ອັນມາກໍມີການຫຍຸ້ງຍາກ ໃນການລ້ຽງກໍໃຊ້ທຶນ ເພາະຂອງຫຼາຍໜຶ່ງເນາະ ປາ ເພາະວ່າມັນຄືອັນອື່ນ ລ້ຽງເປັນອາຊີບທີ່ງ່າຍ ພະຍາດກໍຖືວ່າບໍ່ມີຫຼາຍເນາະ ລ້ຽງປາ ຖືວ່າລ້ຽງນີ້ເພິ່ນ ຄັນວ່າລ້ຽງຖືກຕາມເຕັກນິກຂອງມັນນີ້ກໍຖືວ່າໂອເຄຢູ່ເນາະ ຖືວ່າສ້າງລາຍຮັບໃຫ້ຄອບຄົວຂ້າພະເຈົ້ານີ້ກໍຖືວ່າດີສົມຄວນເນາະ. ອາຊີບກະສິກຳເປັນອາຊີບໜຶ່ງທີ່ຕ້ອງໄດ້ອອກເຫື່ອເທແຮງ, ຕ້ອງໃຊ້ຄວາມດຸໝັ່ນ ແລະ ອົດທົນ, ແຕ່ຜົນໄດ້ຮັບແມ່ນສາມາດປ່ຽນແປງຊີວິດການເປັນຢູ່ໄດ້ ແລະ ດີຂຶ້ນເລື້ອຍໆ, ສາມາດສ້າງເສດຖະກິດຄອບຄົວໃຫ້ເຕີບໂຕໄດ້ ແລະ ໄດ້ກາຍເປັນສ່ວນໜຶ່ງໃນການຈັດຕັ້ງຜັນຂະຫຍາຍແນວທາງຂອງພາກລັດ ແລະ ແຜນພັດທະນາເສດຖະກິດສັງຄົມຂອງເມືອງວຽງພູຄາ, ຕິດພັນກັບວາລະແຫ່ງຊາດ ໃນການຜະລິດກະສິກຳເປັນສິນຄ້າ ເພື່ອຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ຜະລິດເປັນສິນຄ້າເພື່ອສົ່ງອອກ.